ນີ້ເຮົາໄດ້ປາມາແລ້ວເນາະ ເຮົາກະລ້າງທຳຄວາມສະອາດແລ້ວເນາະ ເຮົາກະມາທຳການປາດເອົາເລີຍ ປາດເອົາເນື້ອເພື່ອໄປທຳກ້ອຍເນາະທຸກຄົນ ກະບໍ່ຖະໜັດປານໃດ. ດຽວ ນີ້ກ່ອນເນາະ. ຂີ້ປາຢູ່ທາງໃນພຸ້ນເນາະທຸກຄົນ ເຮົາຈະໄດ້ອັນອື່ນ ອັນນີ້ເຮົາກໍຄືນ້ຳຕົ້ມຫົວປາເນາະທຸກຄົນ. ນີ້ເນາະທຸກຄົນ ອັນນີ້ເຮົາຈະເອົາຂີ້ທາງໃນນີ້ເນາະ ແລ້ວກໍໄປລ້າງທຳຄວາມສະອາດອີກທີເດີທຸກຄົນ. ນີ້ເນາະ ສຳລັບຄົນໃດທີ່ບໍ່ເຄີຍກິນ ນີ້ເຮົາກໍຕ້ອງລ້າງເນາະ. ເຮົາກໍມາໃສ່ນ້ຳກ່ອນເນາະທຸກຄົນ. ນີ້ເນາະ ເຮົາກໍຈະລ້າງເອົາ ລ້າງເອົາຕົວງາມໆເນາະ ງາມເຕີບເນາະທຸກຄົນ. ທຸກຄົນ ລ້າງແລ້ວກໍຈະເປັນແບບນີ້ເນາະ. ຫັນປາຕອນນີ້ ຄົນຫັນປາກໍອາລົມດີຢູ່ດອກ. ເອົາຂຽງໃຫຍ່ບໍ່? ຫັນໆ ແລ້ວກໍໄປກ້ອຍເນາະ. ງຽບ ມັນມັກຈັບໂທລະສັບ. ຕຽງນອນຊອກຫຼືຂອງຫົວໃຈ. ມີຄົນຮ້ອງເພງໃຫ້ຟັງ ເຂົ້າໄປໃນອັນໝົດລະ. ວິມານຫ້ອງລັກເພພັງ. ວິທີກ້ອຍປາຂອງພະຍາບານເນາະ. ຫັນໝາກນາວ. ເບິດ. ນາວບໍ່ໄດ້. ມີຫົກໜ່ວຍເດ້.